ເສັ້ນທາງພລິກໂຊກຊະຕາ ແລະ ການລຸກຂຶ້ນຂອງຈີນ ຈາກຊາດທີ່ອ່ອນແອ ແລະ ທຸກຍາກ ສູ່ປະເທດເສດຖະກິດອັນດັບສອງຂອງໂລກ. ລອງຈິນຕະນາການເບິ່ງວ່າ ເມື່ອ 100 ກວ່າປີທີ່ຜ່ານມາ, ປະເທດຈີນຖືກກົດຂີ່ຂູດຮີດ, ຖືກແບ່ງແຍກ, ຖືກດູຖູກວ່າເປັນຄົນປ່ວຍແຫ່ງອາຊີຕາເວັນອອກ. ແຕ່ທຸກມື້ນີ້ ປະເທດຈີນໄດ້ກາຍເປັນປະເທດເສດຖະກິດອັນດັບສອງຂອງໂລກ, ມີລົດໄຟຄວາມໄວສູງ, ມີເມືອງອັດສະລິຍະ ແລະ ກຳລັງປ່ຽນແປງດຸນຍະພາບຂອງໂລກທັງໃບ. ຄຳຖາມຄື ຈີນເຮັດໄດ້ແນວໃດ ຈາກປະເທດທີ່ທຸກຍາກ, ອ່ອນແອ ແລະ ບໍ່ມີອຳນາດ ສູ່ປະເທດທີ່ໂລກບໍ່ສາມາດເບິ່ງຂ້າມໄດ້? ຍ້ອນກັບໄປຍັງທ້າຍສະຕະວັດທີ 19, ຈີນປະເຊີນກັບສິ່ງທີ່ເອີ້ນວ່າ ສະຕະວັດແຫ່ງຄວາມອັບອາຍ. ສົງຄາມຝິ່ນ, ຊາດຕາເວັນຕົກບັງຄັບໃຫ້ຈີນເປີດປະເທດ, ຮົງກົງຖືກຍຶດ, ຈີນສູນເສຍອະທິປະໄຕທາງເສດຖະກິດ ແລະ ການເມືອງ, ປະເທດແຕກແຍກ, ປະຊາຊົນທຸກຍາກ, ການສຶກສາເກືອບບໍ່ມີ, ອຸດສາຫະກຳລ້າຫຼັງ. ໃນສາຍຕາຂອງຊາວໂລກ, ຈີນໃນເວລານັ້ນແມ່ນປະເທດທີ່ບໍ່ມີອະນາຄົດ. ປີ 1949 ສາທາລະນະລັດປະຊາຊົນຈີນໄດ້ຖືກກໍ່ຕັ້ງຂຶ້ນ. ເປົ້າໝາຍມີພຽງຢ່າງດຽວກໍຄືການລຸກຂຶ້ນຢືນກົງດ້ວຍຂາຂອງຕົນເອງ. ຈີນເລີ່ມຕົ້ນຈາກສູນ, ບໍ່ມີເງິນ, ບໍ່ມີເຕັກໂນໂລຊີ, ບໍ່ມີປະສົບການ, ແຕ່ມີສິ່ງໜຶ່ງທີ່ສຳຄັນຫຼາຍ, ນັ້ນກໍຄືຄວາມມຸ່ງໝັ້ນຂອງຊາດ. ການຮູ້ໜັງສື, ລະບົບສາທາລະນະສຸກ, ໂຄງລ່າງພື້ນຖານ, ທັງໝົດຖືກສ້າງຂຶ້ນເທື່ອລະເລັກເທື່ອລະນ້ອຍ, ຊ້າແຕ່ໝັ້ນຄົງ. ຈຸດປ່ຽນທີ່ແທ້ຈິງຂອງຈີນເກີດຂຶ້ນໃນປີ 1978. ຈີນເລືອກການປະຕິຮູບ ແລະ ເປີດປະເທດ, ເປີດຮັບການລົງທຶນ ແລະ ຮຽນຮູ້ຈາກປະເທດຕ່າງໆໃນທົ່ວໂລກ, ແຕ່ກໍບໍ່ປະຖິ້ມອະທິປະໄຕຂອງຕົນເອງ. ໂຮງງານຕ່າງໆໄດ້ເກີດຂຶ້ນ, ເມືອງຊາຍຝັ່ງໄດ້ເຕີບໃຫຍ່, ແຮງງານຫຼາຍຮ້ອຍລ້ານຄົນໄດ້ຫຼຸດພົ້ນອອກຈາກຄວາມທຸກຍາກ. ໂລກເລີ່ມເຫັນປ້າຍ Made in China ຢ່າງກວ້າງຂວາງ. ຈາກສິນຄ້າລາຄາຖືກສູ່ຖານການຜະລິດຂອງໂລກ. ຈີນບໍ່ໄດ້ຢຸດພຽງແຕ່ການຜະລິດເທົ່ານັ້ນ, ແຕ່ຈີນຍັງໄດ້ລົງທຶນໃສ່ການສຶກສາ, ວິທະຍາສາດ ແລະ ເຕັກໂນໂລຊີ. ທຸກມື້ນີ້ ຈີນມີລົດໄຟຄວາມໄວສູງທີ່ຍາວທີ່ສຸດໃນໂລກ, ເຕັກໂນໂລຊີ 5G, AI ແລະ ອະວະກາດ, ແພລດຟອມດິຈິຕອນລະດັບໂລກ. ຈາກຜູ້ຕາມສູ່ຜູ້ແຂ່ງຂັນ ແລະ ໃນຫຼາຍໆດ້ານກໍໄດ້ກາຍເປັນຜູ້ນຳ. ທຸກມື້ນີ້ ຈີນແມ່ນປະເທດເສດຖະກິດອັນດັບສອງຂອງໂລກ, ເປັນຄູ່ຄ້າຫຼັກຂອງຫຼາຍປະເທດ ແລະ ມີອິດທິພົນຕໍ່ເສດຖະກິດຂອງໂລກຢ່າງມະຫາສານ. ແນ່ນອນ, ຈີນຍັງມີບັນຫາ ແລະ ຄວາມທ້າທາຍຫຼາຍຢູ່, ແຕ່ສິ່ງໜຶ່ງທີ່ປະຕິເສດບໍ່ໄດ້ນັ້ນແມ່ນ ຈີນໄດ້ພລິກໂຊກຊະຕາຂອງປະເທດສຳເລັດແລ້ວ.